ແນວຢູ່ແນວກິນຕາມລະດູການ ອາຫານບ້ານເຮົາເນາະພີ່ນ້ອງ. ມື້ນີ້ສາວນາງໄດ້ປາກັ້ງຕາແດງເດີທຸກຄົນ. ແມ່ນຜູ້ໃດເຄີຍກິນ ຂອງດີມີໜ້ອຍນະພີ່ນ້ອງ. ປາກັ້ງຈະເປັນປາທີ່ແຊບໆ ແລ້ວກະມັນ ຫາກິນຍາກໆ ເຊິ່ງມັນຈະຢູ່ໃນບວກໃນຫ້ວຍຕາມດົງ ຫຼືວ່າຢູ່ເອີ່ມຫີນເນາະພີ່ນ້ອງ. ເວລານ້ຳແຫ້ງນ້ຳຫຍັງນີ້ ມັນມັກຈະເຂົ້າໄປຢູ່ບ່ອນທີ່ນ້ຳເລິກໆ. ຈັກຄວາມແຊບບໍ່ແຊບມັນ ສາວນາງຊິມາເລົ່າໃຫ້ຟັງ. ຕອນຍັງນ້ອຍນະ ສາວນາງໄປເຫັນປາກັ້ງອັນນີ້ຢູ່ບໍ່ນ້ຳຊ້າງພີ່ນ້ອງ, ບໍ່ນ້ຳຊ້າງບ້ານເຮົາ ໄປຕັກນ້ຳກັບອ້າຍ. ໂອ້ຍ ຖ້າໃຫ້ຄົນເອົານ້ຳໝົດພຸ້ນແຫຼະວ່າຊັ້ນ. ພໍດີຄົນເຖົ້າຄົນແກ່ ອີ່ພໍ່ອີ່ແມ່ ພໍ່ແມ່ເພິ່ນກໍບອກຢູ່ເນາະພີ່ນ້ອງ ວ່າເຫັນປາຢູ່ນ້ຳຊ້າງນີ້ຫ້າມທວງຫ້າມສະ ເພາະວ່າບ່ອນໃດມີນ້ຳບໍ່ ເຂົາເຈົ້າເຊື່ອວ່າຈະມີຜີ ຫຼືວ່າມີເຈົ້າ. ຕອນນັ້ນສາວນາງກັບອ້າຍກໍຄືຊິບໍ່ໄດ້ຄິດພໍຄຳພໍ່ແມ່ບອກເນາະພີ່ນ້ອງ, ກໍຄືຄິດເຫັນແຕ່ໜ້າປາວ່າຊິເອົາໃຫ້ໄດ້ນະ ຈະອອນມັນຫຼາຍເດ້. ບໍ່ນ້ຳຊ້າງເນາະພີ່ນ້ອງ, ຊ່ວງເດືອນ 4 ເດືອນ 5 ນີ້ລະດູມັນແລ້ງແຫ້ງນະ, ຫຼາຍໆຄົນມາເອົາ ມັນກໍເລີ່ມຢາກແຫ້ງ, ແຕ່ວ່າປາມັນອອກມາຈາກບໍ່ບັດນີ້ນະ. ພໍແຕ່ຄົນຕັກນ້ຳຊິໝົດຫັ້ນແຫຼະພີ່ນ້ອງເອີຍ, ແນມໜ້າກັນກັບອ້າຍກໍພາກັນຍິ້ມຢູ່. ຄັນໄດ້ປາອັນນີ້ເມືອແຈ່ວກິນແລງນີ້ ອີ່ພໍ່ອີ່ແມ່ຍ້ອງເລີຍແຫຼະວ່າຊັ້ນ. ແຜນບັກເຜິ້ງກັບອີ່ເຜິ້ງເນາະພີ່ນ້ອງ, ພາກັນເອົາປາແລ້ວລຽບຮ້ອຍ ກໍຊິພາກັນທຳຄວາມສະອາດສ້າງສະສ້າງວ່າຊັ້ນ, ເອົາໜ້າໄວ້ໄດ໋ບັດນີ້ນະ. ພາກັນມາຮອດເຮືອນເທົ່ານັ້ນລະພີ່ນ້ອງເອີຍ, ແມ່ສາວນາງເຫັນປາກໍເລີຍບອກວ່າ ຢ່າເຮັດຈັກເທື່ອເດີບັດນີ້ເດີ ວ່າມັນຄະລຳ. ຕາຫັນມາສາວນາງກໍບໍ່ເຮັດຈັກເທື່ອບັດນີ້ພີ່ນ້ອງ, ຈື່ໃສ່ໃຈ ຈື່ຄັກຈື່ແນ່ ຢ້ານໄດ໋ບັດນີ້ໄດ໋. ອັນນີ້ລະພີ່ນ້ອງ ຜູ້ເຖົ້າຜູ້ແກ່ເພິ່ນວ່າ ບ່ອນໃດມີນ້ຳບໍ່ ບ່ອນນັ້ນມັກຈະມີປາກັ້ງ ແລ້ວກໍມັກມີເຈົ້າທີ່ແຮງໆ ຫຼືວ່າຜີເຂັດຜີຂິວ. ແຕ່ເພິ່ນກໍຊິບໍ່ເຮັດກັບຄົນເນາະພີ່ນ້ອງ, ຖ້າວ່າບໍ່ໄປລົບຫຼູ່ ບໍ່ໄປທ້າທາຍໃສ່ເພິ່ນ ເພິ່ນກໍຈະບໍ່ເຮັດຫຍັງ, ເພາະວ່າເພິ່ນປົກປັກຮັກສາ ແລ້ວກໍເບິ່ງບໍ່ນ້ຳໃຫ້ມະນຸດມະນາກິນ. ເລົ່າໄປເລົ່າມາຈົນແຈ່ວປາກັ້ງສາວນາງຊິເຢັນລະທຸກຄົນ. ມາເດີ ມາກິນເຂົ້ານຳກັນ. ມື້ນີ້ສາວນາງກໍມາກິນເຂົ້າພ້ອມຄອບຄົວຄືເກົ່າພີ່ນ້ອງ, ເນື່ອງຈາກວ່າຄອບຄົວສາວນາງເປັນຄອບຄົວທີ່ໃຫຍ່. ຫຼາຍໂພສຫຼາຍຄອມເມັນເນາະພີ່ນ້ອງ ເມັນເຂົ້າມາຫາສາວນາງວ່າ ສາວນາງ ຂອບໃຈເດີທີ່ເຮັດຄລິບກິນເຂົ້າກັບຄອບຄົວລົງ, ເບິ່ງແລ້ວອົບອຸ່ນ ຄິດຮອດບ້ານວ່າຊັ້ນ.